ຫາກຢາກມາກາງເຕັນນອນໄດ້ບໍ່ດຽວນີ້ກະ? ໄດ້. ໄດ້ແມ່ນບໍ່? ເຮືອນເຈົ້າຢູ່ທາງໃດ? ກາຍຮ້ານເຂົາຢູ່ໝາກລຳໄຍນັ້ນກະເຮືອນໂຕຫຼັງເກົ່າໆ. ໂອ້ ໃນບ້ານຕາຍົງນີ້. ແມ່ນ. ປີນີ້ປູກເຂົ້າບໍ່? ປູກເຂົ້າແລ້ວ. ປູກເຂົ້າເນາະ. ບໍ່ມີນາລະຢູ່ນີ້. ໂອ້ ບໍ່ມີນາເລີຍ ມີແຕ່ໄຮ່. ມີແຕ່ເຮັດໄຮ່. ໂອ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຕາຍົງເນາະ. ບ້ານຕາຍົງນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງຫຸບເຂົາພີ່ນ້ອງ ແລະກະຢູ່ຕາມເສັ້ນທາງທີ່ຈະໄປເມືອງນອງ ແລະກະຊິໄປອັນເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ແລະບ້ານຕາຍົງນີ້ກະມີຈຸດໜຶ່ງພີ່ນ້ອງ ທີ່ວ່າບ່າວໂນດຢາກພາພໍ່ແມ່ພີ່ນ້ອງມາເບິ່ງເນາະ. ແຕ່ລະເທື່ອນີ້ບ່າວໂນດມາກະພາມາແວ່ພີ່ນ້ອງ ພູຕາຍົງນັ້ນເອງພີ່ນ້ອງເອີຍ. ຫວ່າງທີ່ບ່າວໂນດຢູ່ນີ້ເປັນພູຕາຍົງພີ່ນ້ອງເນາະ ເປັນຈຸດສູງສຸດຂອງບ້ານຕາຍົງພີ່ນ້ອງ. ຖ້າວ່າໃຜກາຍໄປກາຍມາເສັ້ນທາງທີ່ວ່າຈະໄປເມືອງນອງ ຫຼືວ່າຈະລົງໄປເມືອງສະໝວຍ ແຂວງສາລະວັນເນາະ ແຕ່ຕ້ອງໄດ້ຜ່ານເສັ້ນນີ້ພີ່ນ້ອງເນາະ. ເປັນເສັ້ນທາງທີ່ວ່າເສັ້ນທາງຫຼັກຂອງຊາວບ້ານເຂົາແດ່ ແລ້ວກະເປັນສຳລັບຄົນເດີນທາງແດ່ພີ່ນ້ອງເນາະ. ຢູ່ຫວ່າງນີ້ນີ້ແມ່ນພູຕາຍົງພີ່ນ້ອງເນາະ ຫວ່າງລົດບ່າວໂນດຈອດຢູ່ນີ້ ເປັນພູທີ່ວ່າສູງທີ່ສຸດ. ໂອ້ ວິວບັນຍາກາດຊ່ວງນີ້ພີ່ນ້ອງ ທະເລໝອກເຫັນບໍ່? ຝົນຫາກະເຊົາເດ້ນີ້ເນາະ. ນີ້ປະມານ 3 ໂມງແລງພີ່ນ້ອງ 3 ໂມງແລງແລ້ວໄດ໋ນີ້ ອາກາດຍັງເຢັນເນາະຢູ່ທາງນີ້. ໂທ້ ອັນນີ້ດິນໂຕນີ້ມີເຈົ້າຂອງເດ້ພີ່ນ້ອງເນາະ ມີເຈົ້າຂອງ. ອັນນີ້ພໍ່ເພິ່ນຫາກະມາແຕ່ໄຮ່ນີ້ ພໍ່ມາແຕ່ໄຮ່ບໍ່? ເອີ ເຢິງບໍ່? ຢູ່ທາງໃດ? ຫັ້ນເດ້ ກະຕິດຊາຍແດນປານນີ້. ໂອ້ ຂ້າມເຊລະນອງໄປ. ເອີ ຂ້າມເຊລະນອງ. ເຈົ້າເຮັດແນວໃດຂ້າມໄປ? ຂ້າມເຮັດແປແລ້ວ. ໂອ້ ເຮັດແປ ໄມ້ແປ້ນ. ເອີ ບໍ່ແມ່ນລະ ແມ່ນລະ ຂ້າມຕາມໄມ້ໄປ. ເອີ ນີ້ໄມ້ກັນນີ້. ເອີ ໄມ້ກ່າຍຂ້າມເອົາ. ເອີ ແມ່ນລະ. ໂອ້ ໂອ້ ກ່າຍຕາມຫີນເນາະ. ເອີ ຂ້າມໄປ ຂ້າມ. ໂອ້ ເພິ່ນຍ່າງມາແຕ່ພຸ້ນພີ່ນ້ອງ ພຸ້ນ ລົງລຸ່ມພຸ້ນໄດ໋. ອັນຂຽວໆໆພຸ້ນ ພຸ້ນ. ເອີ ແມ່ນລະ ແມ່ນໄຮ່ເພິ່ນ ໄຮ່ມັນແຫຼະ. ປີນີ້ປູກເຂົ້າບໍ່? ປູກເຂົ້າແລ້ວ. ປູກເຂົ້າເນາະ. ບໍ່ມີນາລະຢູ່ນີ້. ໂອ້ ບໍ່ມີນາເລີຍ ມີແຕ່ໄຮ່ ມີແຕ່ເຮັດໄຮ່. ໂອ້ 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 ປີໜຶ່ງໄດ້ເຂົ້າຈັກສອບ? ເອີ ກິນລະໄດ້ກະໄດ້. ເອີ ໄດ້ຫຼາຍຢູ່ແມ່ນບໍ່? ຮອດບໍ່ 50-60 ສອບ? ປະມານ 50-60 ກະໄດ້. ໂອ້ ບັດເວລາເອົາເຂົ້າມານີ້ ເອົາລົງມາທາງໃດ? ມາທາງເກົ່ານະ? ມາທາງເກົ່ານີ້ແຫຼະ. ແບກຂ້າມນ້ຳເລີຍ? ແບກຂ້າມນ້ຳ ແລ້ວມັນໃສ່ແປ ແບກໃສ່ ໂອ້ ແລ້ວກະຮອດເສັ້ນທາງນີ້ ເສັ້ນທາງເກົ່ານີ້ ເອົາລົດ ເອົາລົດແກ່. ເອີ ເອົາລົດແກ່. ເອີ ບັດຂຶ້ນມາຮອດເສັ້ນທາງຢາງແລ້ວ ເອົາລົດແກ່ເອົາພີ່ນ້ອງເນາະ. ເອົາ ຂອບໃຈ ຂອບໃຈພໍ່ເອີຍ. ພຸ້ນພີ່ນ້ອງເອີຍເນາະ ຈຸດນີ້ເປັນຈຸດຊົມວິວຂອງອັນພູຕາຍົງເນາະ ແຕ່ວ່າດິນໂຕນີ້ມີເຈົ້າຂອງ ມີເຈົ້າຂອງຢູ່ພີ່ນ້ອງເອີຍເນາະ. ເອີ ພຸ້ນ ເຫັນບໍ່? ໂຕນີ້ແມ່ນແມ່ນ້ຳເຊລະນອງເນາະ ແມ່ນ້ຳເຊລະນອງ. ແຕ່ລະເທື່ອບ່າວໂນດກາຍໄປກາຍມາກະຢາກມາແວ່ຈອດພັກຢູ່ນີ້ພີ່ນ້ອງ ແຕ່ວ່າຢູ່ຫວ່າງນີ້ບໍ່ມີສັນຍານໂທລະສັບເສຍຢ່າງດຽວເນາະ. ຖ້າວ່າມີສັນຍານໂທລະສັບເຂົ້າມານີ້ ໂອ້ ຄົນຄືຊິມາຫຼິ້ນຫຼາຍພີ່ນ້ອງເອີຍເນາະ. ແຕ່ວ່າມາໃນປັດຈຸບັນດຽວນີ້ນີ້ ເຈົ້າຂອງດິນເພິ່ນກຳລັງໄປເນາະ ກຳລັງຈະອັນນັ້ນ ກຳລັງຈະເຮັດວາງແຄມປິງເພິ່ນວ່າ ໃຫ້ຄົນກາຍໄປກາຍມາ ມາແວ່ຫຼິ້ນ ແວ່ພັກຫຼິ້ນພີ່ນ້ອງເອີຍ ອີກຕໍ່ໜ້າໄປ. ອັນນີ້ຄືເຈົ້າຂອງເພິ່ນ. ສະບາຍດີ. ສະບາຍດີ. ເອີ ເຈົ້າຊື່ຫຍັງ? ຊື່ດຳ. ຊື່ດຳ. ໂອ້ ບ່າວດຳພີ່ນ້ອງ. ເຈົ້າບໍ່ເປັນເຈົ້າຂອງນະ? ແມ່ນ. ດິນຕອນນີ້ໃດ? ແມ່ນ. ເອີ ເອີ ເຮັດຕູບ ເຮັດຕູບ ເຮັດຕູບເລີຍ ແລ້ວກະປັກຫຼັກ. ໂອ້ ຊິມີອະນາຄົດຕໍ່ໄປ ກະເລີຍວ່າຊິເຮັດບ່ອນເຂົາຊົມວິວຢູ່ນີ້ລະ. ເອີ ເຮັດບ່ອນເຂົາຊົມວິວ. ແມ່ນ. ເອີ ຕໍ່ໜ້າໄປນີ້ເຮັດລານແຄມປິງແມ່ນບໍ່ຢູ່ນີ້? ແມ່ນ. ກາງເຕັນນອນໄດ້. ແມ່ນ. ເອີ ຢູ່ວ່າອາກາດມັນໜາວເນາະ ຢູ່ຫວ່າງນີ້ເນາະ ອາກາດມັນໜາວຕະຫຼອດພີ່ນ້ອງເອີຍ. ນີ້ຄືບ່າວດຳ ເປັນເຈົ້າຂອງດິນຢູ່ພູຕາຍົງ ຢູ່ຫວ່າງຈຸດນີ້ພີ່ນ້ອງ. ຫວ່າງນີ້ນີ້ເໝາະແກ່ວ່າຄົນທີ່ວ່າເດີນທາງໄກຫັ້ນເນາະ ສາມາດເອົາລົດເຂົ້າມາຈອດນີ້ໄດ້. ນີ້ ເພິ່ນ ນີ້ເພິ່ນເກດປົວແປງດີໝົດແລ້ວໃດເນາະ. ແຕ່ກ່ອນນີ້ມັນຍັງເປັນເນີນເປັນຊັ້ນສູງໆຢູ່ ເປັນເນີນລົງຢູ່ໃດ. ດຽວນີ້ທາງມັນພຽງແລ້ວພີ່ນ້ອງເນາະ ທາງມັນພຽງແລ້ວ ເຮັດໃຫ້ລົດນີ້ເຂົ້າມານີ້ສະບາຍດຽວນີ້. ເອີ ເຈົ້າກະ ກຳລັງພັດທະນາເນາະ ກຳລັງພັດທະນາສະຖານທີ່. ໂດຍ ເພິ່ນກຳລັງພັດທະນາສະຖານທີ່ ກໍຄືນີ້ ຫວ່າງເພິ່ນເຮັດຢູ່ນີ້ກໍເປັນອັນນັ້ນ ເພິ່ນຈະຂຸດລົງ ຂຸດລົງແລ້ວເຮັດອັນເປັນຫວ່າງແຄມປິງ. ແຕ່ກ່ອນນີ້ມີແຕ່ລ້ຽງງົວລ້ຽງຄວາຍໃສ່ຊື່ໆ ແມ່ນບໍ່? ແມ່ນ. ແຕ່ດຽວນີ້ກໍຄວາຍງົວກໍໝົດ ໝົດ ຕາຍໝົດ. ໂອ້ ຕາຍໝົດແຫຼະ. ແມ່ນ. ຄວາຍຕົວເຈົ້າລ້ຽງຫັ້ນຕາຍແຫຼະ. ແມ່ນ. ໂອ້ ຕິດພາກ ກໍເລີຍ ຕິດພາກ ມາເຮັດບ່ອນຊົມວິວອີກ. ເຮັດ ແກ້ປັບປ່ຽນໃໝ່ເນາະ. ແມ່ນ. ຕໍ່ໜ້າໄປນີ້ ແຕ່ຊ່ວງນີ້ຍັງບໍ່ທັນໄດ້ເກັບເງິນແມ່ນບໍ່? ແມ່ນ. ເຂົ້າມານີ້ ອີກຈັກໜ້ອຍພຸ້ນແຫຼະແມ່ນບໍ່? ແມ່ນ. ເພິ່ນວ່າຊ່ວງຕໍ່ໄປພີ່ນ້ອງເນາະ ຖ້າວ່າເພິ່ນພັດທະນາປັບປຸງທີ່ດິນມັນຫຍັງຮຽບຮ້ອຍປຸບ ເພິ່ນຈຶ່ງຈະເກັບເງິນໄດ້. ແຕ່ວ່າຊ່ວງນີ້ຫັ້ນເພິ່ນຍັງບໍ່ໄດ້ເກັບເງິນເນາະ ແຕ່ວ່າບາງມື້ກໍເອົານ້ຳມາຂາຍນຳແມ່ນບໍ່ ບ່າວດຳ? ແມ່ນບໍ່? ແມ່ນ. ບາງມື້ເພິ່ນກໍເອົານ້ຳມາຂາຍນຳພີ່ນ້ອງເອີຍເນາະ. ຖ້າວ່າໃຜກາຍໄປກາຍມາກໍຢ່າລືມມາແວ່ອຸດໜູນເພິ່ນ. ແຕ່ວ່າບາງມື້ເພິ່ນກໍບໍ່ຢູ່ແລ້ວ ເພິ່ນຄາວຽກ. ບາງມື້ໄປຢູ່ໃສບາງມື້ນະ? ຢູ່ສວນກ້ວຍ ຢູ່ພຸ້ນ ຢູ່ເຂດປາແໜະ. ໂອ້ ຢູ່ທາງປາແໜະພຸ້ນ. ແມ່ນ. ສວນກ້ວຍເຈົ້າເອງນີ້ບໍ່ໂຕນັ້ນ? ແມ່ນ. ໄປທາງສວນກ້ວຍ ເຮັດສວນມັນຢູ່ທາງອັນບ້ານປາແໜະພຸ້ນພີ່ນ້ອງ ກາຍບ້ານຕາຍົງໄປລົງໄປລຸ່ມພຸ້ນ ໄກໆ ຄືບໍ່ໄດ້ເຄີຍໄດ້ຈາກນີ້ ວ່າໄກໆໜຶ່ງ ຈົນຢາກອອກໄປພຸ້ນແຫຼະ ອອກໄປອັນໂຮງງານມັນພຸ້ນເນາະ. ແມ່ນ. ເອົາ ນີ້ຄືເຈົ້າຂອງສວນເພິ່ນ ຫຼືວ່າເຈົ້າຂອງດິນເພິ່ນພີ່ນ້ອງເນາະ ບ່າວດຳ. ຖ້າວ່າໃຜຢາກມາກາງເຕັນນອນ ແລະ ຕ້ອງໄປຕິດຕໍ່ເຈົ້າກ່ອນເນາະ. ຫາກຢາກມາກາງເຕັນນອນໄດ້ບໍ່ດຽວນີ້ກະ? ໄດ້. ໄດ້ແມ່ນບໍ່? ຍັງບໍ່ໄດ້ຢູ່ ແບບຍັງບໍ່ແລ້ວເຮັດກະກາງໄດ້. ກາງໄດ້ເນາະ. ແມ່ນ. ແຕ່ວ່າຕ້ອງໄປຫາເຈົ້າກ່ອນຢູ່ເຮືອນແມ່ນບໍ່? ແມ່ນ. ເຮືອນເຈົ້າຢູ່ທາງໃດ? ກາຍຮ້ານເຂົາຢູ່ໝາກລຳໄຍນັ້ນກະເຮືອນໂຕຫຼັງເກົ່າໆ. ໂອ້ ໃນບ້ານຕາຍົງນີ້? ແມ່ນແຫຼະ. ຖາມຫານີ້ຮູ້ໂລດແມ່ນບໍ່? ແມ່ນ. ບ່າວດຳເນາະ ບ່າວດຳນີ້ຮູ້ໝົດບ້ານແມ່ນບໍ່? ແມ່ນ. ນີ້ເຫັນບໍ່ພີ່ນ້ອງ ເຈົ້າຂອງດິນເຮົານີ້ໃດ໋. ເວລາທີ່ວ່າໃຜຊິໄປຊິມາເນາະ ຄັນແມ່ນວ່າຢາກມາກາງເຕັນນອນຢູ່ຫວ່າງຈຸດພູຕາຍົງນີ້ ກະໄປຕິດຕໍ່ເພິ່ນໄດ້ພີ່ນ້ອງເນາະ. ແຕ່ວ່າສາມາດກາງໄດ້ ແຕ່ວ່າຕ້ອງຕິດຕໍ່ເຈົ້າຂອງດິນສາກ່ອນ ແລ້ວກະແຈ້ງບ້ານເພິ່ນກ່ອນເນາະ. ເພາະວ່າບ່າວດຳນີ້ຕ້ອງໄປແຈ້ງບ້ານເພິ່ນ ໃຫ້ທາງບ້ານເພິ່ນຮູ້ນຳພີ່ນ້ອງ. ຖ້າວ່າເຮົາຈະໄປນອນຕົວທີບມາແລ້ວກາງນອນເລີຍບໍ່ໄດ້ເນາະ ຕ້ອງໄດ້ຕິດຕໍ່. ເຈັບໄຂ້. ບາດບໍ່ສະບາຍເປັນຫຍັງອຸບັດຕິເຫດລະເພິ່ນບໍ່ຮູ້ນຳເນາະ ຕ້ອງໄດ້ແຈ້ງກັນກ່ອນ. ເອົາໆ ພີ່ນ້ອງ ເອົາໆ ຂຸດຕໍ່ບ່າວດຳເອີຍ ຂຸດຕໍ່. ປາດໂທ້ ນີ້ວຽກເພິ່ນ ວຽກຫຼັກໆເພິ່ນແມ່ນເຮັດກ້ວຍ ເຮັດສວນກ້ວຍພີ່ນ້ອງ ສວນມັນ ປູກເຂົ້າໄຮ່ເນາະ ວຽກຫຼັກໆເຈົ້າເນາະ. ແຕ່ວ່າໂຕນີ້ເປັນວຽກເສີມເພິ່ນ ເພິ່ນຈະພັດທະນາທີ່ດິນຫວ່າງນີ້ນີ້ໃຫ້ເປັນຈຸດຊົມວິວຂອງບ້ານຕາຍົງພີ່ນ້ອງເອີຍເນາະ ແລ້ວກະສາມາດກາງເຕັນນອນໄດ້ເນາະ ມາແຄມປິງໄດ້. ບ່າວດຳເຮົານີ້ແຫຼະພີ່ນ້ອງເອີຍ ຊົງຜົມເພິ່ນນີ້ກະອິນດີ້ຂະໜາດໃດ ສະໄຕອິນດີ້ໂລດ. ໂອ້ ເພິ່ນນີ້ໝັ່ນຂະໜາດເລີຍ. ປາດໂທ້ ອືໂທ້ ໃສ່ແຮງຄົນຢ່າງດຽວເລີຍເນາະ ບໍ່ມີແຮງຈັກເລີຍ ບໍ່ມີແຮງຈັກເລີຍ ແຮງຄົນຢ່າງດຽວພີ່ນ້ອງເອີຍ. ເພິ່ນກະພຸ້ນ ໂອ້ ຢູ່ຫວ່າງ ເຈົ້າຂຸດແຕ່ຢູ່ໃສມື້ເຊົ້າ ຂຸດລຸ່ມໆພຸ້ນບໍ່? ເຮັດເປັນຊັ້ນຂຶ້ນມາ ເມື່ອກີ້ນີ້ແຫຼະ ປະມານ 3 ໂມງ. ເຈົ້າຫາກະມານີ້ບໍ່ມື້ນີ້? ຄາເຮັດວຽກເນາະ ວ່າງແລ້ວກະມາເຮັດ. ນີ້ ມື້ນີ້ກະຝົນຕົກ ຝົນຕົກອີກ ນີ້ໄດ໋. ໂອ້ ພະລາດ ພະລາດ ເກືອບພະລາດພີ່ນ້ອງ. ເພິ່ນຂຸດລົງເປັນຊັ້ນ ເປັນຊັ້ນລົງພຸ້ນ. ໂອ້ ເຮັດຜູ້ດຽວ ໝູ່ຄູ່ບໍ່ໄດ້ມາເຮັດຊ່ອຍບໍ່ຊະ? ມີແຕ່ວ່າງໆເນາະ ໃຜກໍໄປເຮັດວຽກໃຜວຽກມັນເນາະ. ທາງເຂດນີ້ນີ້ ຊ່ວງນີ້ເຂົາຂາຍກ້ວຍກັນພີ່ນ້ອງເອີຍເນາະ ຂາຍກ້ວຍກັນ. ບ່າວດຳນີ້ກໍມີຄືກັນສວນກ້ວຍ ແຕ່ວ່າຢູ່ໄກຈາກບ້ານເພິ່ນ ໄດ້ຢູ່ປະມານ 15 ກິໂລພຸ້ນແຫຼະ ໄກເຕີບ ໄປມາກໍ 30 ກິໂລພີ່ນ້ອງ. ເພິ່ນຊິເຮັດຈຸດນີ້ນີ້ເປັນອັນສະຖານທີ່ທີ່ວ່າພັກລົດ ແລ້ວກະຕໍ່ໜ້າໄປອາດຈະພັດທະນາໄປເລື້ອຍໆ ພີ່ນ້ອງເນາະ ອາດຈະໄດ້ມີຂາຍນ້ຳຂາຍກາເຟຕໍ່ໜ້າໄປນີ້ໄດ໋. ແຕ່ວ່າດຽວນີ້ກໍຕ້ອງບຸກເບີກທີ່ດິນສາກ່ອນເນາະ ເຮັດໃຫ້ມັນມີຊື່ສຽງ ໃຫ້ຜູ້ຄົນທີ່ວ່າມາແລ້ວຕິດໃຈເນາະ. ຖ້າວ່າໃຜກາຍໄປກາຍມາກໍຕ້ອງແວ່ຫັ້ນນະເນາະ. ຕໍ່ໜ້າໄປອາດຈະເປັນແບບ ຮ້ານອາຫານ ເປັນຮ້ານອາຫານຕາມສັ່ງບໍ່ ແບບນັ້ນນະພີ່ນ້ອງເນາະ ຕໍ່ໜ້າໄປນີ້ ແລ້ວກໍນັ່ງກິນ ແລ້ວກໍເບິ່ງວິວໄປພ້ອມເນາະ ເພາະວ່າວິວຢູ່ຫວ່າງນີ້ນີ້ ໂອ້ ງາມ ບ່າວໂນດບອກໂລດວ່າງາມ. ຊ່ວງລະດູຝົນນີ້ແຮ່ງງາມກວ່າຊ່ວງລະດູແລ້ງ ແຕ່ວ່າຊ່ວງລະດູແລ້ງນີ້ອາກາດຈະເຢັນຢູ່ທາງນີ້ພີ່ນ້ອງເນາະ ອາກາດຈະເຢັນ ແຕ່ຊ່ວງຝົນນີ້ຈະມີທະເລໝອກ ເວລາຝົນເຊົາຕົກຢູ່ຫວ່າງນີ້ນີ້ ທະເລໝອກເຕັມເລີຍໄດ໋ ຢູ່ຕາມຫົວພູ. ພູນີ້ເຂົາຮ້ອງພູກະເຈາະເນາະ ແມ່ນ ພູກະເຈາະເນາະ ແມ່ນ ເປັນສາຍພູທີ່ວ່າຂັ້ນລະຫວ່າງອັນສະຫວັນນະເຂດກັບສາລະວັນ ເພາະວ່າເບື້ອງນັ້ນຈະເປັນຕາໂອ້ຍ. ແມ່ນ ແມ່ນແລ້ວຊະ ບ່າວໂນດເວົ້າແຕ່ລະເທື່ອຖືກ. ແຕ່ກ່ອນມາກໍເວົ້າໃຫ້ພີ່ນ້ອງຟັງຢູ່ວ່າເປັນພູກະເຈາະເນາະ ພູໜ່ວຍນີ້ນີ້ພີ່ນ້ອງ ເປັນພູຊາຍແດນລະຫວ່າງສະຫວັນນະເຂດກັບແຂວງສາລະວັນເນາະ. ຖ້າອອກໄປເບື້ອງນັ້ນຈະເປັນເມືອງຕາໂອ້ຍ ແຂວງສາລະວັນ ຖ້າວ່າມາເບື້ອງນີ້ຈະເປັນເມືອງນອງ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ໂອ້ ງາມຂະໜາດເລີຍ. ໂອ້ ຢູ່ຂ້າງເທິງນີ້ເຮັດເປັນຊຸມອີກເນາະ. ແມ່ນ ຂຶ້ນນັ່ງໄດ້ບໍ່? ໄດ້ ມັນຍັງບໍ່ແໜ້ນປານໃດເນາະ. ແມ່ນ ມັນບໍ່ຢາກດີປານໃດພີ່ນ້ອງເອີຍ. ເພິ່ນເຮັດຫຼິ້ນໆຊື່ໆ ເຮັດເປັນຊຸມຮັງນົກໄວ້ຢູ່ເທິງພຸ້ນ ຂອງບ່າວດຳເພິ່ນ. ໂທ້ ຖືວ່າຄັກໄປອີກແບບນະ. ແມ່ນ ແຕ່ກ່ອນບ່າວໂນດມາກໍເຄີຍມາແວ່ຢູ່ພີ່ນ້ອງ ແຕ່ວ່າຍັງເປັນປ່າເປັນດົງຢູ່ຫວ່າງນີ້ ມັນບໍ່ຢາກຄັກປານໃດ. ມາດຽວນີ້ນີ້ເພິ່ນເລີ່ມທາງໃຫ້ມັນແປນຂຶ້ນເນາະ ເຈົ້າຂອງດິນເພິ່ນກໍທາງມັນແປນຂຶ້ນ ເພິ່ນຊິບູລະນະເຮັດເປັນອັນສະຖານທີ່ທີ່ວ່າຄົນຂັບລົດມາແລ້ວມາແວ່ມາເຊົາເນາະ. ຕໍ່ໜ້າໄປນີ້ມີຂາຍກາເຟເນາະ ແມ່ນ ໃນອະນາຄົດເນາະ. ມີຂາຍກາເຟ ຕໍ່ໜ້າໄປນີ້ເພິ່ນຈະມີຂາຍກາເຟ ມີອັນຂາຍນ້ຳພີ່ນ້ອງເອີຍເນາະ ຂາຍອາຫານຕາມສັ່ງຢູ່ຫວ່າງນີ້ນີ້. ແຕ່ວ່າຊ່ວງນີ້ກໍບໍ່ທັນໄດ້ມີງົບທີ່ວ່າຈະເອົາເຂົ້າມາພັດທະນາແບບເຕັມໂຕນະພີ່ນ້ອງ ຕ້ອງໄດ້ເຮັດດ້ວຍແຮງຕົວເອງເນາະ ຄ່ອຍໆເຮັດໄປ.